ໂອ້ ໝາກໝີ່ສຸກພີ່ນ້ອງເອີຍເນາະ. ໄວອີ່ຫຼີເນາະ. ມັນເລີ່ມບໍ່ນີ້. ເອີ ເລີ່ມແລ້ວນັ້ນ ສອງມື້ສຸກແລ້ວນະ. ມີຄົນ ມີຜູ້ໃຫຍ່ເດ້ ມີເດ້. ຮະ ອີຫຍັງຕວງນີ້? ໝາກພ້າວ ລາວເວົ້າ ລາວເວົ້າແຕ່ເຊົ້າເດ້. ໂອ້ ຕວງເດີ ຕວງເດີ ຕວງເດີ. ອັນຄົນທີ່ເພິ່ນຂາຍໝາກພ້າວໃນບ້ານດົງແມ່ນບໍ່ນີ້? ສວະເບິ່ງກ່ອນນະ. ແມ່ຍາຍສີບໍ່ມັກໝາກໝີ່. ຮຶບ. ອໍ ໂທ້ ຢ້ານດຸດັນ. ໂອ້ ໝາກ ໂອ້ຍ ໝາກໝີ່ ໝາກໝີ່ໜັງນີ້ນີ້. ເພິ່ນບອກຢູ່ວ່າໝາກໝີ່ໜັງເພິ່ນວ່າ. ອໍ. ເອົາ ລຸງຕຸງນັ່ງບາດນີ້ພີ່ນ້ອງ. ໂອ້ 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 ໂອ້ຍ ເອົາເນາະ ພາບາດນີ້ພີ່ນ້ອງເອີຍ. ໂອ້ຍ ຂາດໄປແລ້ວນີ້. ເອົາຂຶ້ນລົດກ່ອນ ຂຶ້ນລົດກ່ອນ. ຕ້ອງກັບບ້ານດ່ວນມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກແຈ້ງຂ່າວດີນ້ອງມາຍນ້ອງທາຍແລ້ວ ຊິພາກັນຂົນໜໍ່ໄມ້ກັບບ້ານບາດນີ້ພີ່ນ້ອງເອີຍເນາະ. ທາງບ່າວຕຽງທອງເພິ່ນໂທຕາມທີມງານດ່ວນວ່າຊັ້ນພີ່ນ້ອງເອີຍ. ຕ້ອງມີການທ້ອນໂຮມ ເຕົ້າໂຮມທີມງານເບິດສູ່ຄູ່ສູ່ຄົນວ່າຊັ້ນພີ່ນ້ອງເອີຍເນາະ. ປາໂຕ ອຶບ ອັນນີ້ມີ ເຮີ ຫຍັງ ອັນເບົາເພິ່ງໄພລາເພິ່ນມາຂາຍຫຍັງຫັ້ນນະ? ໃຊ້ ມາຫຍັງອັນນີ້ ເພິ່ນມາຂາຍຫຍັງອັນນີ້? ຂາຍບັກໝີ່ ເນາະ. ມາ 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 ມາ. ອໍ ໂທ້ ສະບາຍດີ ສະບາຍດີເນາະ. ໂອ້ ຄິດວ່າແມ່ນຫຍັງ. ເຈົ້າ ຮ້ອງມານຳທາງ ນຶກວ່າຂອງແຊບຂອງນົວ. ແມ່ໃຫຍ່ສີ ບັກໝີ່ ໂອ້ຍ ຂາຍແນວໃດອ້າຍນີ້? ຂາຍແນວໃດນີ້? 25,000. ໝາກ 25,000. ເອີ ນ້ອງຂາຍໂດຍ 30 ນີ້ ນ້ອງ 25 ກໍຫຼຸດໃຫ້. ສຸກແລ້ວບໍ່ນີ້? ເອີ ສຸກແລ້ວ. ກິນສຸກກິນດິບ. ເອີ ນີ້ສຸກນີ້ ນີ້ ນີ້ ໂອ້ ໝາກໝີ່ສຸກພີ່ນ້ອງເອີຍເນາະ. ໄວອີ່ຫຼີເນາະ. ມັນເລີ່ມບໍ່ນີ້? ເອີ ເລີ່ມແລ້ວນັ້ນ ສອງມື້ສຸກແລ້ວນະ. ມີຄົນ ມີຜູ້ໃຫຍ່ເດ້ ມີເດ້. ກິນກ່ອນໄດ້ບໍ່ນີ້? ຮະ? ກິນກ່ອນໄດ້ບໍ່ນີ້? ກິນກ່ອນມື້ນີ້. ໂດຍ ຂອບໃຈຫຼາຍ ຫາຍໃຈບໍ່ອອກ. ເອີ ເອົາມາຊິຊື້ອັນ ສຸກຢູ່ບໍ່? ປັນກັນ. ໂອ້ຍ ມີແນວຕໍ່ແທ້ນີ້. ອັນນີ້ຂາຍບໍ່? ເກັບເອົາຕາມທາງຫັ້ນແຫຼະ ຊື້ຢາສູບ ຊື້ຢາສູບ ໄປຂາຍ. ເອົານີ້ເນາະ ມັນເຫີມເນາະ. ເອີ ເອົາເຫີມນະ. ເອີ ສຸກເລີຍ. ໝາກ 25,000 ເນາະ. ເຈົ້າ. ໝາກ 25,000. ເອີ 25,000 ນ້ອງຂາຍໝາກ 30. ເອີ ຂອງເຈົ້າເອງບໍ່? ບໍ່ ຊື້ຕໍ່ເຂົາ. ຊື້ຕໍ່ອີກບໍ່? ຊື້ຕໍ່ໜ່ວຍເທົ່າໃດ? ຊື້ໜ່ວຍ 10,000 ບໍ່ໂຕດອກ. ອໍ ຂາຍ 25 ພຸ້ນ. 25 ແພງຢູ່ໃດເນາະ. ແພງຢູ່. ກຳໄລຫຼາຍເຈົ້າ. ບໍ່ຫຼາຍປານໃດ ຍັງພໍແຮງນະ. ລາວເອົາໂລເປັນນັ້ນລົດ ໄປອັນ ໄປຮອດ ລອງຢູ່ ລອງເບິ່ງ. ໂອ້ຍ ພີ່ນ້ອງເອີຍ ມີ ໄປບໍ່ໄດ້ລະ ໜັກເດ້. ຊື້ບັກໝີ່ຊອຍແດ່. ບັກໝີ່ສາຍດ່ວນນະ. ພີ່ ມາໃຫ້ນ້ອງອັນ ມາໃຫ້ນ້ອງນ້ຳກັບນ້ອງອັນ ເອີ. ຕວງເດີ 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 ຊື້ຕວງຊອຍແດ່ເດີ. ຮະ ຕວງເດີ. ອີຫຍັງຕວງນີ້? ໝາກພ້າວ ລາວເວົ້າ ລາວເວົ້າແຕ່ເຊົ້າເດ້. ໂອ້ ຕວງເດີ ຕວງເດີ ຊື້ຕວງເດີ. ອັນຄົນທີ່ເພິ່ນຂາຍໝາກພ້າວໃນບ້ານດົງແມ່ນບໍ່ນີ້? ລາວເວົ້າແຕ່ເຊົ້າ. ຕວງເດີ ຕວງເດີ. ໄວ້ເດີ ນັ້ນໝາກພ້າວລະ ຕວງເດີ ຕວງເດີ. ຕວງນີ້ຄືໝາກພ້າວ ໝາກໝີ່ເດ້ຄືໝາກຫຍັງ? ໝາກໝີ່. ມາໄນ ຮະ ຄົນມາໄນ ມາໄນ. ເອີ ຂ້ອຍໝາກໝີ່. ເອີ ຂ້ອຍໝາກພ້າວ ເອົາຕວງ. ເອີ ຂາຍນີ້ຂ້ອຍຂາຍ. ເອົາມາຈັກສອງໜ່ວຍເບິ່ງກ່ອນນະ ຊັ້ນເບິ່ງຢູ່ຫັ້ນ. ເອົາໝາກງາມໆສອງໜ່ວຍຫະ ໜ່ວຍໃຫຍ່. ເອີ ນີ້ຕື່ມໃຫ້ເພິ່ນໜຶ່ງນະ. ຕື່ມໃຫ້ອີກ. ຕື່ມບໍ່ຫັ້ນນະ? ໃຈດີແທ້ ດີເດ້ນີ້. ຊື້ຕໍ່ເຂົາໄດ້ ບໍ່ແມ່ນຂອງຂ້ອຍເອງຫັ້ນ ຊື້ຕໍ່ເຂົາ. ເບິ່ງຊັ້ນເນາະ. ສອງໜ່ວຍນີ້ ຕື່ມໜ່ວຍໜຶ່ງ ພໍດີເປັນ 40,000 ເນາະ. ເຈົ້າ. ຮະ 50 ສອງໜ່ວຍເນາະ. ເອົາບໍ່? ໂອ້ຍ ແຮງຄັກແລ້ວ. ເອົາ ພີ່ນ້ອງເອີຍ ກ່ອນຊິລ່ຳລາກັນກັບບ້ານ ກໍເຮົາກໍມາຊື້ອັນນີ້ມາຕ້ອນເຂົາກ່ອນເດີ. ຕົວນັ້ນໝາກດິບບໍ່ຕົວນັ້ນນະ? ເອີ ກຳລັງເຫີມນີ້ນະ. ສຸກແລ້ວນີ້ກະ ສຸກແລ້ວນີ້. ເອົາມາເບິດຫັ້ນເນາະ ພໍດີອັນ 70 ບໍ່ ໄດ້ບໍ່? ລູກເພິ່ນ ຕື່ມໃຫ້ເພິ່ນໜຶ່ງ ຂອບໃຈເດີ ໂດຍເດີ. ນ້ອງລາວຂະຫຍັນເດ້ ມື້ນັ້ນເຫັນລາວຂາຍໝາກພ້າວຢູ່. ໄປຕະຫຼອດເລີຍຄັບ ດອກນີ້ ດອກນີ້ ພີ່ນ້ອງກັນແລ້ວ ດອກນີ້. ອໍ ດອກນີ້. ຂອບໃຈເດີ ເດີ ໂດຍ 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 ນ້ອງໜານ້ອຍ ເອົາໄວ້ກິນ ເອົາໄວ້ກິນ ເອົາ ນ້ອງ ເອົາໄວ້ກິນນະ ຕົ້ມ ໂອ້ຍ ຂອບໃຈເດີ ຂອບໃຈຫຼາຍ ໆ ຂອບໃຈ ຂອບໃຈ ເດີ ໂດຍ ໂອ້ຍ ພີ່ນ້ອງເອີຍ ກຳລັງຊິກັບບ້ານເນາະ ພໍ່ຄ້າຂາຍໝາກຕວງ ເອີຍ ບໍ່ແມ່ນໝາກຕວງເນາະ ໝາກມີ້ ຍາຍສີບໍ່ມັກໝາກມີ້ ບໍ່ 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 ມັນສຸກເລີຍ ອັນນີ້ມາຜ່າເບິ່ງດູ ຜ່າເປັນຢູ່ບໍ່? ເປັນ ເປັນແລ້ວມາຜ່າສູ່ ເປັນຈຸ ເປັນຈຸ ມາ ມາ ດຽວບ່າວຈັນຊິຢາຍອັນນີ້ໃຫ້ພວກເພິ່ນກ່ອນຊັ້ນ ບ່າວເຜິ້ງມາ ໂອ້ຍ ເອົາ ມາ ບໍ່ຊິກັບບ້ານກໍບໍ່ມີຫຍັງຝາກນ້ອງເອີຍເນາະ ຊິເຈົ້າປັນກັນເດີ ນ້ອງນ້ຳ ນ້ອງນ້ຳ ມາພີ້ນ້ອງນ້ຳ ນີ້ນ້ອງນ້ຳ ເອົາໄວ້ມື້ຕົ້ມກິນເດີນ້ອງນ້ຳເດີ ຂອບໃຈ ເອົາໄວ້ ອັນນີ້ນ້ອງຫຼານ້ອຍ ເອົາໄປ ນ້ອງໄມ້ ນ້ອງທາຍ ນີ້ພີ່ນ້ອງເອີຍ ເອົາ ນ້ອງທາຍ ເອົາໄວ້ມື້ກິນເດີລູກຫຼານເດີ ໂດຍ ເນາະ ໂອ້ຍ ເບິດແລ້ວພີ່ນ້ອງ ພໍດີມັນ ລັງມັນເປື່ອຍເນາະ ເອົານີ້ ເອົາປັນກັນອີກເນາະ ເບິດພໍດີເນາະ ແກັດໜຶ່ງ ເອົາມີມາກິນເດີເນາະ ຊິພາກັນເດີນທາງເມືອປ່າກ່ອນບາດນີ້ ເດີນທາງປອດໄພເດີ ສາມເຂີຍຊິລ່ຳລາກັນກ່ອນແລ້ວບາດນີ້ພີ່ນ້ອງເອີຍເນາະ ກ່ອນຊິພາກັນເດີນທາງ ໂດຍ ເພິ່ນຊິພາໝາກມີ້ສູ່ກັນກິນກ່ອນບໍ່ນີ້? ໂດຍ ພາກິນໝາກມີ້ກ່ອນ ມັນສຸກແລ້ວບໍ່? ສຸກແລ້ວ ຍັງນະນີ້ ສຸກ ສຸກແລ້ວ ຫອມເນາະໝາກມີ້ເນາະ ເອົາລອງເບິ່ງຢູ່ ເອົາພາເບິ່ງຢູ່ ມາ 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 ໃຫ້ນ້ອງຫຼານ້ອຍເພິ່ນຊົວະເບິ່ງກ່ອນນະ ແມ່ຍາຍສີບໍ່ມັກໝາກມີ້ ຮຶບ ປາດໂທ້ ໂອ້ ຢ້ານຢູ່ນີ້ ດຸດັນ ໂອ້ ໝາກ ໂອ້ຍ ໝາກມີ້ ໝາກມີ້ໜັງເດ້ນີ້ ເພິ່ນບອກຢູ່ວ່າໝາກມີ້ໜັງເພິ່ນວ່າ ອໍ ຄັກຢູ່ ຄັກຢູ່ເນາະ ໂອ້ ພາໃຫ້ສີນອນເນາະ ໃຜ ມາເຮືອນນ້ອງນ້ອຍມີກິນແລ້ວເນາະ ແມ່ນ ເປັນແນວກິນໄດ້ມາເນາະ ເຮືອນນ້ອງເພິ່ນເນາະ ນ້ອງເພິ່ນກໍບໍ່ໄດ້ຂາດພີ່ນ້ອງເນາະ ບໍລິການຕະຫຼອດ ແຕ່ງຕັ້ງໃຫ້ເປັນ ນາຍບ້ານ ນາຍບ້ານນະ ນາຍບ້ານ ເປັນແມ່ບ້ານບໍ່ ນາຍບ້ານບໍ່ ນາຍບ້ານ ຢ້ານເຂົາບໍ່ໃຫ້ເປັນ ບໍ່ໃຫ້ເປັນເດັກນ້ອຍເດ້ ເປັນໄດ້ ບໍ່ໃຫ້ ຂໍໃຫ້ມີຄວາມຮູ້ເນາະ ມີຄວາມຮັບຜິດຊອບໄດ້ ໄດ້ ຮັບຜິດຊອບ ດູແລລູກບ້ານດີໆ ບໍ່ມີແລ້ວ ດຽວນີ້ເຂົາບໍ່ໃຫ້ເປັນນາຍບ້ານ ເຂົາໃຫ້ຄົນລາວເປັນນາຍບ້ານ ຢູ່ກຸ່ມນັ້ນມີແຕ່ຄົນລາວ ຄົນບ້ານອື່ນ ເພາະວ່າມັນຊິໄດ້ສື່ສານທາງເມືອງທາງຫຍັງເພິ່ນໄດ້ງ່າຍແດ່ ກິນໄດ້ເລີຍບໍ່ນີ້? ກິນໄດ້ເລີຍ ໂອ້ ມັນຄືໜຽວເນາະ ເປັນຫຍັງຄືວ່າແມ່ຍາຍສີມັກນີ້ເນາະ ເພາະວ່າຫຍັງມັນໜຽວ ທຸລຽນ ກິນທຸລຽນ ເຈົ້າກໍເຄີຍກິນຢູ່ບໍ່ໝາກທຸລຽນ? ເຄີຍ ບໍ່ເຄີຍຈັກເທື່ອ ໂດຍ ແຕ່ກະບໍ່ຄິດຢາກ ມັນ ບໍ່ເຄີຍແລ້ວບໍ່ຢາກ ມັນແພງເດ້ໝາກທຸລຽນເດ້ ແພງນັ້ນແຫຼະ ຈຶ່ງບໍ່ຢາກ ຫວານ ແຊບຢູ່ ຈ້າ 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 ເອົາມາລູກມາ ມາກິນນຳກັນ ຈ້າ ກ່ອນຊິກັບບ້ານນະພີ່ນ້ອງ ກັບແບບເລັ່ງດ່ວນແດ່ມື້ນີ້ເນາະ ເພາະວ່າທາງບ່າວຕຽງເພິ່ນເອີ້ນລົງມາຊຸມນຸມທີມງານເນາະ ຈຳເປັນຕ້ອງໄດ້ເມືອເຕົ້າໂຮມກັນກ່ອນວ່າຊັ້ນພີ່ນ້ອງ ສະຫຼະເວລາເມືອຈັກມື້ສອງມື້ເນາະ. ຄັກ ໆ ແອມ ແອມລຶ ແອມລຶບໍ່ ແອມທຳມະດາ ແອມທຳມະດາ ອັນໃນມີເປັນໜຶ້ງຫຼືວ່າໄປຕົ້ມ ໂອ້ ແຊບໄດ໋ ແຊບ ມັນ ດຽວຊິຍື່ນມາໃຫ້ເນາະ ເອົາມາອ້າງຊີ້ ຄັບ ແອມ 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 ໃສ່ຕູ້ ຕູດມາທາງນີ້ນະຕູ້ ເອົາ ຕາກ້ອງເຮົາກໍຢາກ ເພາະຕາກ້ອງເຮົາບາດນີ້ພີ່ນ້ອງເອີຍ ໄດ້ແລ້ວເນາະ ຫິວແລ້ວ ຫິວກໍບອກວ່າຫິວໄດ້ ແຈ້ງຢູ່ບໍ່ມຸມ ໄດ້ຢູ່ຈ້ະ ແຊບຢູ່ເນາະ ແຊບ ແຊບ ຫວານ ກິນໝາກມີ້ກ່ອນກັບບ້ານ ຍ່າງຕິດມືບາດນີ້ ຈັບລົດບາດນີ້ ຖິ້ມເບາະ ເມືອຕອນນີ້ເລີຍບໍ່? ແມ່ນ ຊິພາກັນເດີນທາງລົງໄປເລີຍເນາະມື້ນີ້ ເພື່ອຊິຮອດ ມາຫາຂອງຊື້ຂອງຝາກຕ່າງໆ ແມ່ນ ຊື້ຫຍັງນຳທາງເດ້ ໄດ້ແລ້ວໜໍ່ໄມ້ ຂ້ອຍຊື້ນຳນ້ອງຊາຍເພິ່ນມາກິນ ຊື້ຫຍັງເຂົ້າໄປເນາະ ແອມ ຍັງຂາຍເນາະ ຜັກຂາຍບໍ່ມື້ນີ້ ມື່ອປ້າກ່ອນເດີນ້ອງມາຍ. ໂດຍ ອີກຈັກມື້ສອງມື້ຊິຂຶ້ນມາຫາໃໝ່ເດີເນາະ. ສ່ວນຊິທີ່ດິນ ຫຼືວ່າໄດ້ບໍ່ໄດ້ຈັ່ງໃດກໍລຸ້ນກັນເນາະ. ສາທຸ ຂໍໃຫ້ທາງລຸງຈັນ ມີ ນ້ອງມາຍໄດ້ ມີແລ້ວ 5,000 ພີ່ນ້ອງເອີຍເນາະ. ມີງົບຊື້ດິນໃຫ້ນ້ອງເພິ່ນຢູ່ 5,000 ບາດ. ຂໍໃຫ້ເພິ່ນໄດ້ຄືໝູ່ຄືຄູ່ນະ. ເອົ້າ ເຈົ້າກິນເອັນນັ້ນມັນບໍ່ນະ? ເອັນກໍແຊບ. ແຊບບໍ່? ແຊບ. ຊວນມາບຸນນະ ຍັງບໍ່ມີ. ຍັງບໍ່ມີເນາະ. ໂອ້ຍ ໂອ້ ສ່ວນເວລາກໍຍັງບໍ່ມາ. ລຸ້ນເບິ່ງ ຖ້າບໍ່ມີກໍຊິໄດ້ເອົາເງິນສ່ວນນັ້ນຊື້ແນວອື່ນໃຫ້ນ້ອງເພິ່ນເນາະ. ໂດຍ ສ້ອມແຊມຫຼັງຄົງຫຼັງຄາ ຫຼືວ່າແປ້ນແຜ່ນແປ້ນຝາຫຍັງມາໃຫ້ເພິ່ນອີກຕື່ມ. ຄັນໄດ້ດິນເປັນຂອງຕົວເອງຍັງດີເນາະ. ແມ່ນ. ແຕ່ວ່າເຮົາຢູ່ຕະຫຼອດຊີວິດ ເພາະວ່າຊິເຮັດເຮືອນຫຍັງໃໝ່ໃຫ້ເພິ່ນກໍມັນບໍ່ແມ່ນດິນລາວ ພີ່ນ້ອງເອີຍເນາະ ບໍ່ແມ່ນດິນຕົວເອງ ແລ້ວກໍມັນຢ້ານມັນຍາກໃນພາຍພາກໜ້າ. ປະຕູນີ້ແລ້ວແລ້ວເນາະ. ແມ່ນ ຄັກໆແລ້ວ. ປະຕູເລີຍ. ໂອ້ ເປັນຈັ່ງໃດເນາະ ເພິ່ນນອນຄືນແລກເນາະ. ດຽວຊິແວະເຂົ້າໄປຢ້ຽມໄປຢາມເພິ່ນກ່ອນ ພີ່ນ້ອງເອີຍ ກ່ອນຊິກັບບ້ານ. ໂອ້ ມື້ຄືນນີ້ນອນ ຮະ ອັນນັ້ນສຽງເຂົ້າປາກ ແບບວ່າຈັກແນວໃດ ເຂົ້າປາກດັງ ຢ້ານຮ້ອນຈັກ. ມັນຮ້ອນເດ້ ເຮືອນມັນຕຶບເນາະ. ເຫັນເຂົາມື້ວານ ມື້ຄືນນີ້ ໂອ້ ຈັກແມ່ນຫຍັງເຂົ້າປາກ ຄອບຄົວເຂົາດັງ. ເອົາ ຢ້ານນອນບໍ່ຫຼັບບໍ່ຈັກ. ໄດ້ ສະເບິ່ງໄປຢ້ຽມໄປຢາມພໍ່ຕູ້ເພິ່ນກ່ອນເນາະ. ໄປຢ້ຽມໄປຢາມພໍ່ຕູ້ເພິ່ນກ່ອນ ກ່ອນຊິກັບບ້ານແລ້ວກັນຊັ້ນເນາະ. ເອົາກິນໃຫ້ແຊບກ່ອນ ທາງນີ້ພີ່ນ້ອງເອີຍເນາະ. ສະບາຍດີເດີນ້ອງເດີ ເມືອປ້າກ່ອນເດີ ຮອບນີ້ເດີ. ດຽວຊິມາໃໝ່ເນາະ ພີ່ນ້ອງເນາະ. ໄປຊະພີ່ນ້ອງເອີຍ ກະພາກັນຕຽມເດີນທາງແຕ່ວຽງແຕ່ເວັນແດ່ ຫາກະ 2 ໂມງດຽວນີ້ເນາະ. ໄດ້ໝາກມີ້ພີ່ນ້ອງເອີຍ ກັບໜໍ່ໄມ້ເນາະ ເມືອຕົ້ມຈິ້ມແຈ່ວພີ່ນ້ອງເອີຍ. ພີ້ ພາກັນນັ່ງຢູ່ຮົ່ມທາງນີ້ເນາະ ມັນເຢັນຢູ່ຮົ່ມເນາະ. ໄປຢ້ຽມໄປຢາມເບິ່ງພໍ່ຕູ້ເພິ່ນກ່ອນ ຝັນເຫັນເດັກດີເດັກເດັດຢູ່ບໍ່ຄືນນີ້ພີ່ນ້ອງເອີຍ. ນອນຄືນແລກແຫກໝານເນາະ. ເຕັນກໍຍັງບໍ່ທັນໄດ້ກູ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເກັບ. ດຽວຊ່າງເພິ່ນຊິມາເກັບເອງເພິ່ນລາວວ່າ ໂຕນີ້ເນາະ ທາງຮ້ານຄ້າເພິ່ນ. ໂຕ ພີ່ນ້ອງເອີຍເນາະ ໃຜກໍຍ້ອງແຕ່ວ່າງາມໆ ເຮືອນຫຼັງນີ້ ເພຊັ້ນພີ່ນ້ອງເອີຍ. ອໍເນາະ ອໍ ຫຼືວ່າຊັ້ນພີ່ນ້ອງເອີຍ. ໃສເດ້ເນາະ ເຈົ້າຂອງບ້ານນີ້ພີ່ນ້ອງເອີຍ ໝວກສີເຫຼືອງຄືເກົ່າ. ອ້າວ ກິນເຂົ້າ ກິນເຂົ້າ ກິນເຂົ້າ. ເບິ່ງ ເບິ່ງ ເບິ່ງເນາະ ເພິ່ນຈຸໄຟຢູ່ນີ້ພີ່ນ້ອງເອີຍ ຈຸຢູ່ລຸ່ມ ນອນຢູ່ເທິງ. ໂດຍ ໂຕ ສະບາຍດີ. ໂຕເນາະ ກິນເຂົ້າກັບຫຍັງນີ້? ກັບຫອຍ ຫອຍ. ຫອຍ ກິນ. ເອົາ ສະບາຍດີ ສະບາຍດີ. ແຊບໆ ແຊບໆ. ໂອ້ ຈ້ຳຄາຄົກເລີຍນີ້ເນາະ. ໂດຍ ໃສ່ຖ້ວຍເຈືອກວ່ານີ້ພີ່ນ້ອງເອີຍ ເອົາໄປຊີ້ໂລດນີ້ເນາະ. ໂດຍ ເປັນຈັ່ງໃດພໍ່ຕູ້ ເປັນຈັ່ງໃດ? ນັ່ງ ນັ່ງກ່ອນ ນັ່ງກ່ອນ ນັ່ງກ່ອນຢູ່ ເຮົາຊິຖາມເລື່ອງຄວາມຝັນມື້ຄືນນີ້ ນອນມ່ວນຝັນດີຝັນມ່ວນຢູ່ບໍ່ ເຮືອນໃໝ່? ໂດຍ ໂອ້ຍ ກໍນອນບໍ່ມ່ວນ. ວ່າ ເປັນຈັ່ງໃດ? ກໍບໍ່ຮູ້ຈັກເລີຍ. ນອນແບບນອນບໍ່ຮູ້ຫຍັງເລີຍ. ບໍ່ຮູ້ຫຍັງເລີຍ. ອັນນັ້ນແຫຼະເພິ່ນເອີ້ນນອນມ່ວນເນາະ. ໂດຍ ພີ່ນ້ອງ ນອນເບິດຄູ່ຄົນບໍ່ຄືນນີ້? ມາພີ້ເບິດເລີຍບໍ່? ໂດຍ ລູກເຕົ້າ. ເປັນຈັ່ງໃດ ຮ້ອນບໍ່? ຮ້ອນເດີ. ຮ້ອນເດ້ ມັນມືດເນາະ ມັນຄັກເນາະ. ໂດຍ ເປີດປະຕູເອົາ ເປີດໜ້າຕ່າງເອົາເດີ. ໂດຍ ເປີດປະຕູປ່ອງຢ້ຽມເອົາ ຍາມກາງຄືນມັນຈັ່ງບໍ່ຮ້ອນເນາະ. ໂດຍ ເປີດຮັບລົມເຢັນເນາະ. ເພື່ອຍາມຮ້ອນເດ້ ເພື່ອຍາມໜາວເດ້ເນາະ. ໂດຍ ບັດຍາມໜາວກໍອຸ່ນ. ໂດຍ ເນາະ. ໂດຍ ຝັນດີຝັນມ່ວນອີ່ວ່າຊິມາຂໍເລກນຳໄດ້ນີ້. ໂດຍ ເນາະ. ບໍ່ມີບໍ່ເລກດີເລກເດັດມື້ຄືນນີ້? ຮະ? ມືຖືກ ອີ່ຫຍັງເກາະ? ໃຄແນ່ ເອົາເງິນຢູ່ຖົງນັ້ນຢາກຕົກ. ອໍ ນີ້ບໍ່? ອໍ ໂດຍ ບໍ່ເປັນຫຍັງ ມັນແໜ້ນຢູ່ ແໜ້ນຢູ່. ໂອ້ຍ ເກືອບແມ່ນມັນເຫ່ຍເນາະ. ໂດຍ ເງິນບໍ່ຫຼາຍດອກ ເງິນ 10,000 ກີບໜຶ່ງ ນີ້ ເບິດເທົ່ານີ້ເງິນກໍໄດ້ພີ່ນ້ອງເອີຍ. ໂອ້ຍ ຊື້ໜໍ່ໄມ້ເບິດແລ້ວກີ້ນີ້. ໂດຍ ໂອ້ຍ ລູກເຕົ້າເພິ່ນກັນພີ່ນ້ອງເອີຍເນາະ. ເບິ່ງຫັ້ນອີ່ຫຼ້າ ມາເບິ່ງຢູ່ຫັ້ນ ຊຸມເຈົ້າໃສ່ງາມຢູ່ບໍ່ ອັນຕ່າງຄຳມື້ວານນີ້ ເບິ່ງຫັ້ນ ເບິ່ງ. ໂອ້ ງາມເດ້ບາດນີ້ພີ່ນ້ອງເອີຍເນາະນີ້. ລະວັງມັນເຫ່ຍເດີເນາະ. ໂດຍ ເບິ່ງອັນຜູ້ນັ້ນເດ້ ເບິ່ງຜູ້ນັ້ນຢູ່ ໃສ່ຄືກັນບໍ່? ງາມເນາະບາດນີ້ເນາະ. ມັກຢູ່ບໍ່? ງາມບໍ່? ເນາະ ພີ່ນ້ອງເນາະ. ດີໃຈນຳເດີພໍ່ຕູ້ເດີ. ໂດຍ ເນາະ. ເອົາຮັກສາເອົາແນວໃດມັນຊິໃໝ່. ອັນນີ້ເພິ່ນຍັງບໍ່ທັນໄດ້ມາເກັບບໍ່ນີ້? ຍັງ. ຍັງບໍ່ທັນໄດ້ມາເກັບ. ມື້ໃດເດ້ເພິ່ນຊິມາເອົານີ້ເນາະ? ຈັກນຳເພິ່ນ. ເພິ່ນຊິກູ້ເອງເພິ່ນບໍ່? ເອີ ກູ້ເອງ. ໂອ້ ດຽວເພິ່ນມາກູ້ເອງເພິ່ນເນາະ. ພີ່ນ້ອງເອີຍ ນ້ຳມັນຢາກເຂົ້າເຮືອນລາວໄດ໋ນີ້ເນາະ. ໃຫ້ເຈົ້າຂຸດຊາຍຄອງເດີ ປະຕູເດີ ຂຸດອັນໝ່ອງອັນຝົນຕົກລົງມານີ້ ໃຫ້ນ້ຳມັນໄຫຼໄປທາງນັ້ນເນາະ. ໂທ້ ຂຸດຮຽບຮ້ອຍແລ້ວບໍ່? ອັນນັ້ນເຈົ້າຂຸດແລ້ວບໍ່? ຫ້ອງນ້ຳ ໂທ້ ເລິກແທ້ນີ້ພີ່ນ້ອງເອີຍ. ໂອ້ ໂທ້ ເພິ່ນຊິໃສ່ຫົກທ່ອນພຸ້ນແດ່ນີ້ເນາະ. ໂດຍ. ຊິໃສ່ແຍກນ້ຳແຍກຕອນໃຫ້ລາວອີກເດ້ນີ້ພີ່ນ້ອງເອີຍ. ນີ້ແລ້ວບໍ່ເຮັດ. ໂອ້ ຍັງມັນຊິດົມຢູ່ບໍ່ນີ້ພີ່ນ້ອງເອີຍເນາະ. ຖ້າເອົາໂຕແມັດ ໜ້າຊິໄດ້ຢູ່ດອກ ພໍດີໄດ້ແຫຼະເນາະ. ອໍ ອັນນີ້ເອົາຂຶ້ນມາແຕ່ດຸ່ມບໍ່ ຂີ້ດິນນີ້? ເອີ ອໍ ແບກອັນນີ້ພໍແຫ້ງຢູ່ພຸ້ນ ເນາະ. ພາກັນໄງ່ ໄງ່ຂຶ້ນມານີ້ບໍ່ແມ່ນງ່າຍ. ລະວັງລະເບີດເດີ ຂຸດລົງໄປລະວັງຖືກລະເບີດໄດ້ຫັ້ນພີ່ນ້ອງເອີຍເນາະ. ລະເບີດຫຼາຍເດ້ຢູ່ພີ້ເນາະ. ເອົາ ໃຫ້ເມືອປ້າກ່ອນສະເພາະ. ກັບບ້ານກ່ອນເດີ ຮອບນີ້ເດີ. ມື້ໜ້າມື້ໃນຊິມາດິນນຳໃໝ່ອີກ. ຢ່າງໜ້ອຍດຽວກໍປັບກັນໃໝ່ເນາະ ຢາກເອົານ້ຳເລີຍໄປທາງພຸ້ນເລີຍ ໃຫ້ ຊິເອົາເຂົ້າມາພີ້. ໂດຍ ເຂົ້າ. ໂອ້ ເພື່ອຊິພັງມາຮອດກໍຫຼາຍທົ່ວເຕີບໄດ໋ນີ້ເນາະ. ໂດຍ. ນ້ຳເນາະ. ໂດຍ. ເອົາ ຫາເງິນຫາຄຳອີກຊະກ່ອນຊະເນາະ. ໄປສະເພາະ ເມືອປ້າກ່ອນເດີ. ໂດຍ ໂດຍ. ເດີນທາງກັບບ້ານກ່ອນມື້ນີ້. ໃຫ້ໂຊກດີ ໂຊກດີເນາະ. ໄປເຊີພີ່ນ້ອງເອີຍເນາະ ກະຄລິບນີ້ກະພາກັນຕຽມໂຕກັບບ້ານແບບເລັ່ງດ່ວນແດ່ພີ່ນ້ອງເອີຍເນາະ. ຄິດວ່າຊິກັບວັນທີ 8 ເນາະ. ຊ່າງເພິ່ນກະຍັງເຮັດເຮືອນນ້ອງຍັງບໍ່ແລ້ວຢູ່ພີ່ນ້ອງເອີຍ ເຮືອນນ້ອງອັນສອນເນາະ. ກະລົງໄປປະມານມື້ໜຶ່ງ ແລ້ວກະຊິພາກັນກັບຂຶ້ນມາອີກແຫຼະພີ່ນ້ອງ ເພາະວ່າດຳເນີນການເລື່ອງບ້ານເຮືອນຊານເນາະ. ເຂດຮັບຜິດຊອບຫຼັກໆ ກໍຄືນ້ອງສອນ ແລ້ວກໍນ້ອງອອນ ເຂົ້ານ້ຳໃຫ້ເພິ່ນ ແລ້ວກໍນ້ອງນາງນ້ອຍ ພີ່ນ້ອງເອີຍເນາະ. ກະຫຼາຍຄອບຄົວເນາະ ກະຂໍຂອບໃຈສຳລັບການຕິດຕາມ ແລະ ຮັບຊົມ ພີ່ນ້ອງເອີຍ. ຄລິບນີ້ກະເດີນທາງກັບບ້ານກ່ອນເນາະ ກະຊິພົບຊິພໍ້ຫຍັງນັ້ນ ເຮົາກະຕຽມໂຕກັນເດີນທາງກ່ອນ ບາດນີ້ພີ່ນ້ອງເອີຍເນາະ. ກະເຈີກັນໃໝ່ຄລິບໜ້າແລ້ວກັນເນາະ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເດີ ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ເຈີກັນໃໝ່ເດີ ໄປ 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 ຈູດົງ ຈູດົງ ຈູດົງເນາະ ເມືອເນາະ ເມືອປ້າເດີນ້ອງເດີ ໄປ ເຈົ້າເນາະ.